ຝົນຕົກຄູ່ມື້ຫຼາຍກໍທາງເປື້ອນ. ສະບາຍດີເດີພີ່ນ້ອງ. ລົດຄາ ລົດເຈືອກ ລົດມື່ນເນາະ ມັນນັ້ນໄຫຼລົງອັນຄອງ ຄືເອົາຂຶ້ນບໍ່ໄດ້. ລົດຫຼານຊາຍມາແຕ່ບ້ານຄຳ ກຳລັງລ້າງລົດຢູ່ ເພິ່ນໂທໄປບອກ ມາເອົາຂຶ້ນຊ່ອຍ ຂຶ້ນບໍ່ໄດ້ນະ ມັນນັ້ນລົມແຮງ ຄັນດຶງບໍ່ຂຶ້ນກໍຖືວ່າໃຊ້ແມ່ແຮງນີ້ແຫຼະ ດັນກົກໄມ້ຕົ້ນນີ້. ເດັກນ້ອຍເອົາ ຍູ້ເດີ. ຈັດໄປ. ເອີ ຍູ້ເລີຍ. ຍູ້ແລ້ວຂຶ້ນ ກິນນົມອີ່ມ. ໂອ້ຍ ບໍ່ຍາກດອກ ຂຶ້ນແລ້ວກໍຂອບໃຈ ຂຶ້ນສະຕາດຢູ່. ບໍ່ຂຶ້ນສະຕາດບໍ່? ເບິ່ງກ່ອນ ຢ່າຟ້າວ ຢ່າຟ້າວ ຄ່ອຍໄປ. ເອົາລົດໄຖ ລົດໄຖເດີນຕາມມາ ມາ ມາ ເຂົ້າຫຳ. ເຈົ້າບໍ່ເຂົ້າກໍຢ່າເຈົ້ານະ. ໜຶ່ງ ສອງ ສາມ ເດີດ ເດີດ. ເດ້ບາດນີ້ ຂຶ້ນ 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 ເອີ ຢຸດ ຢຸດ ຢຸດ. ຢຸດກ່ອນ. ເຮີ ຂວດ ປູ້ ໄດ້ຍ້ອນລົດໄຖ ເດັກນ້ອຍໄດ້ຍ້ອນໝົດຄູ່ຄົນນະ. ໂອ້ຍ ໄປແບກອັນນັ້ນມາຈົນບັກໜັກໆ. ເອົາໄມ້ຂຶ້ນລົດ ເອົາໄມ້ໃຫຍ່ຂຶ້ນລົດເດີ. ລາວເຮັດກັບໄມ້ໄດ້ນະ ໄມ້ໃຫຍ່ລາວຂຶ້ນຜູ້ດຽວເດ້ນີ້ ພໍ່ເຖົ້ານີ້ ຊ່ຳນີ້ນະ. ເອີ ຂອບ ເອີ ບໍ່ເອົາດອກນະ ເພິ່ນບໍ່ຍາກ. ໂອ້ ເກັ່ງເດັກນ້ອຍນີ້. ເບິ່ງແດ່ນີ້ ຄວັນຈົນດຳປີ້ເລີຍເຮັດ. ຂຶ້ນໄດ້ເສີຍ. ເອົາຂຶ້ນເລີຍລົດ ເອົາຂຶ້ນລົດເລີຍເດ້. ຄວັນມັນຈົນ ເອີ ອັນນີ້ນົມອີ່ມບໍ່ນີ້? ຈົນດຳປີ້. ໄມ້ເດ້ຊະ. ເກັບເມືອ. ໂອ້ຍ ຊິເອົາບໍ່ອີ່ບ້າຍ ຈັກໜ້ອຍເຂົາເຈົ້າຊິວ່າ ໂອ້ຍ ຄືບໍ່ມ້ຽນໃຫ້ນ້ອງຫັ້ນນະ. ຄັນເຂົາເຈົ້າວ່າ ເອີ ຂອບໃຈເດີ ພື້ນໄວ້ໃຫ້ ໃຜໄດ້. ເດ້ລາວໄປຊື້ຂະໜົມ ຂະໜົມອົມເດ້. ໄປ ເອີ ອ້າວ ເອີ ເອີ. ມັນລື່ນ ລົດຮຸນໄດ ມັນໄປບໍ່ໄດ້ເດ້. ດີ ຍັງດີແລ້ວວ່າລົດໄຖມາ ຄັນລົດໄຖບໍ່ມາກໍ ຫ້ວຍ ຊິໄດ້ຮິງໃສ່ກັບຕົ້ນໄມ້ເລີຍ. ເພິ່ນບໍ່ໄດ້ຊິມາຊອຍໄມ້ນະ. ແດດອອກ ແດດອອກ. ຮະ? ແດດ ແດດແດ່. ເພິ່ນແຫຼະຢາກບັກ ໃຫ້ບັກ. ບັກໄວ້ຍາມອອກພັນສາກ່ອນ. ໄມ້ເຈົ້າບໍ່? ອໍ ໄມ້ລາວ ມາບໍລິການເພິ່ນຢູ່ຫຼາຍແນວຢູ່ດອກ. ເຮັດຫຍັງແດ່? ຈ້າ ໃຊ້ຫຍັງແມ່ນເຮັດວ່າຊັ້ນ. ເຮັດຖຽງເດ້. ເຮັດຖຽງບໍ່? ຊິເອົາຍ້າຍອອກຈັກໜ່ອຍ ຈັກໜ່ອຍດອງລູກນີ້ ເຮັດຈັກຊິໄດ້ບໍ່ໄດ້. ເອີ. ແຂ່ງກັນນະ ຢ່າເດັດຂາດ. ໄດ້ລົດໄຖມາດຶງ ແຕ່ກີ້ວ່າຄັນລົດໄຖດຶງບໍ່ຂຶ້ນແລ້ວ ຊິໃສ່ໂສ້ເພິ່ນນີ້ແຫຼະ. ໂຕເອົາໄມ້ຂຶ້ນນັ້ນເດ້ ໄມ້ຂຶ້ນລົດນະ ຕໍ່ນັ້ນເຫັນຕອນຊິລາກຂຶ້ນຫຼັງ ລາກຂຶ້ນຫຼັງມາ ມັນວິດຕີນໜ້າ ມັນລະຊິວິດຂຶ້ນນີ້ ຄັນວ່າບໍ່ຜ່ານ ໄດ້ເດັກນ້ອຍມາຢູ່ແດ່ ຄັນມີຫົນທາງນະ ກໍຊິລົງໄມ້ຂຶ້ນເລີຍກໍໄດ້ ນັ້ນນະ ຄ່າຄົນ ເດ້ ຂ້ອຍຄິດເຫັນໂຕນັ້ນເດ້ຂ້ອຍນະ ກໍຊິມາແບ່ງເຮົາດຶງຂຶ້ນເລີຍກໍໄດ້ ມັນຄ່າໝູ່ເຂົາຈອດນີ້ຕິ. ຈື່ບາດນີ້ ລົງມາໂຕນີ້ນະ ມັນໄຫຼລົງມາເລີຍ ລົງມາເລີຍໄດ້ ລຽບທາງນັ້ນ ເພາະວ່າຕົ້ມທຸກມື້ແທ້ແມ່ ຂໍໄລ່ໆໆ ໂລຍ ອ້າວ ມາກຸງເທບປີໜ້າເດີ ຢ່າລືມຫົງ ດີກໍໄດ້ ຖ້າແນວມັນໄດ້ມານະ ບໍ່ຍາກດອກ ໄປ ໄປ ໄປວຽກໃຜວຽກມັນບາດນີ້ ກ່ອນຮັບຊຽມ 100 ອັນໄດ້ລະ ເຫຼັກມື້ອື່ນນີ້ມັນຕະຫຼາດນະ 100 ອັນ ຢູ່ໃສນະ? ຊ່ວງນີ້ແຫຼະ ເຂົາມາເອົາໃນນີ້ ແຕ່ວ່າມັນຊ່ອຍ ໃຊ້ຂອງຂ້ອຍເດ້ຊະ ດ້າມຄ້ອນເຂົານະ ຄ້ອນນະ ໄດ້ ໂອ້ຍ ກາຍໄປກໍຖິ້ມໄວ້ແປັບໄວ້ກໍໄຄເດ້ ຊິເອົາຄ້ອນມາໃສ່ເອົາບໍ່? ບໍ່ນະ ຄ້ອນຂ້ອຍຍັງມີໃຊ້ເອງ ເອົາວ່າຈະໄປເອົາ ພໍ່ກີພົນ ສະບາຍດີພີ່ນ້ອງ ມັນລ້ຽງ ມາຍ້າຍງົວ ມາຍູ້ລົດ ເຂົ້າທາງໃດຊິບໍ່ລົ້ມນີ້ ມັນຊິບໍ່ລົ້ມນີ້ບໍ່ ເພິ່ນເຂົ້າໄດ້ຫັ້ນນະ ຝົນຕົກລິນເນາະ ມັນຫ້ວຍລື່ນຕິ ໄປເມືອພີ່ນ້ອງ ບັດນີ້ລົດຂຶ້ນແລ້ວ. ມັນໄຫຼ ລົດໄຫຼລົງ ມາ ລົດໄຖຕາກີໂກ້ ກັບມາພໍດີທາງນີ້ແລ້ວ ນາໃຫ້ໜຶ່ງຊ້ຳນາແລ້ວພີ່ນ້ອງ ແລ້ວເປັນທີ່ຮຽບຮ້ອຍ ປີໜ້າວ່າກັນໃໝ່ ລະດູການດຳນາເນາະ ປີນີ້ຮຽບຮ້ອຍ ງາມໄວໆເດີ ໃຫ້ໄດ້ກ່ຽວເຕັມໝາກເຕັມຮວງ ເຮົາໄປຍູ້ລົດຂຶ້ນຊ່ອຍເຂົາເຈົ້າ ປ້າມາໂທມາ ປ້າເຮົານີ້ແຫຼະ ຢູ່ໃນບ້ານ ເພິ່ນມາແຕ່ໃສແລ້ວ ລົດໄຫຼລົງຄອງ ເຮັດໃດກໍຂຶ້ນບໍ່ໄດ້ ໄດ້ລົດໄຖເຂົາເຈົ້າກາຍມາ ເອົາລົດໄຖດຶງຂຶ້ນ ລົດໄຖນາ ຈັກໂມງລົງນະ ຜູ້ນີ້ຈັກຊົ່ວໂມງ? ຫື? 9 ໂມງບໍ່ດຽວນີ້? ດຽວນີ້ຈັກໂມງ? 11 ຜູ້ນີ້ 2 ຊົ່ວໂມງ ແລ້ວ ແລ້ວມີແຮງບໍ່? ເຮີ ມີແຮງແລ້ວບັດນີ້ເນາະ ແລ້ວນາແລ້ວ ບໍ່ໄດ້ລົງໄປຊ່ອຍປ້າດຳ ມື້ອື່ນ ພັກຜ່ອນກ່ອນ ພັກຜ່ອນພຸ້ນລາວກໍແລ້ວແລ້ວ ເອົ້າ ຜ່ອນ ມື້ອື່ນພຸ້ນແຫຼະ ຊິມາຊ່ອຍເອົາ ລາວບໍ່ທັນໄດ້ແລ້ວດອກ ວິນເດ້ ສຳບາຍແລ້ວບັດນີ້ເນາະ ແລ້ວລະ ອັນຫຍັງໃນກະສອບນີ້? ໝາກໂມ ໃຜເອົາໝາກໂມມາໃຫ້? ຍັງຢາກບໍ່ແລ້ວຢູ່ໝາກມ້ານະ ບໍ່ໄດ້ກິນວານນີ້ລະ ຍັງຢູ່ໄດ໋ສຸກີ້ນະ ພູວິນ ສຸກີ້ນະຍັງຢູ່ເລີຍ